ປັດຈຸບັນ, ການພັດທະນາເຕັກໂນໂລຊີດິຈິຕອນມີຄວາມກ້າວໜ້າຢ່າງຫຼວງຫຼາຍ. ສປປ ລາວ ກໍໄດ້ເອົາໃຈໃສ່ຢ່າງຫ້າວຫັນໃນການຫັນໄປສູ່ເສດຖະກິດດິຈິຕອນ, ໂດຍອີງຕາມຍຸດທະສາດການພັດທະນາເສດຖະກິດດິຈິຕອນແຫ່ງຊາດໃນໄລຍະ 10 ປີ 2021 ເຖິງ 2030. ໂດຍໃນໄລຍະຜ່ານມາຈົນຮອດປັດຈຸບັນ, ກະຊວງການເງິນກໍໄດ້ຖືເອົາແຜນພັດທະນາວຽກງານເປັນທັນສະໄໝກ້າວສູ່ດິຈິຕອນຂອງຂະແໜງການເງິນພາກລັດເປັນວຽກງານທີ່ສຳຄັນ ແລະ ເປັນແຜນບຸລິມະສິດ, ເຊິ່ງໄດ້ກວມເອົາການພັດທະນາຂະແໜງການເງິນໃນການບໍລິຫານລັດແບບທັນສະໄໝ ໃຫ້ເປັນລະບົບຄົບຊຸດທຽບເທົ່າພາກພື້ນ ແລະ ສາກົນ, ເພື່ອເພີ່ມທະວີການຄຸ້ມຄອງການຈັດເກັບລາຍຮັບ ແລະ ການປະຕິບັດລາຍຈ່າຍແບບລວມສູນ, ພ້ອມທັງສະກັດກັ້ນການຮົ່ວໄຫຼຂອງລາຍຮັບ ແລະ ຮັບປະກັນຄວາມສະຖຽນລະພາບທາງດ້ານການເງິນ. ອີງຕາມຄວາມຕ້ອງການ ແລະ ຄວາມຈຳເປັນຂອງວຽກງານ, ໄດ້ພັດທະນາລະບົບພາສີທັນສະໄໝລວມສູນ Smart Customs ຂຶ້ນ. ລະບົບ Smart Customs ເປັນລະບົບລວມສູນການຄຸ້ມຄອງຂໍ້ມູນພາສີແບບເອເລັກໂຕນິກ ແລະ ເປັນລະບົບຕົວກາງ ເພື່ອເຊື່ອມຕໍ່ກັບບັນດາລະບົບທັງໝົດທີ່ຕິດພັນກັບວຽກງານພາສີ, ເຊື່ອມຕໍ່ລະບົບຊຳລະສະສາງ ແລະ ບັນດາລະບົບຂອງພາກສ່ວນອື່ນໆທີ່ກ່ຽວຂ້ອງ ເພື່ອຮອງຮັບຂັ້ນຕອນທັງໝົດຂອງວຽກງານພາສີໃຫ້ມີປະສິດທິພາບສູງ ແລະ ທັນສະພາບ, ຫຼຸດການນຳໃຊ້ເຈ້ຍສໍເຂົ້າໃນການແຈ້ງພາສີ ແລະ ເຊື່ອມໂຍງກັບພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ລະບົບພາສີທັນສະໄໝລວມສູນ ຈະຊ່ວຍຍົກລະດັບການປະຕິບັດວຽກງານຂອງເຈົ້າໜ້າທີ່ພາສີ ພ້ອມທັງຜູ້ປະກອບການໃຫ້ກ້າວເຂົ້າສູ່ຍຸກດິຈິຕອນຢ່າງແທ້ຈິງ. ລະບົບດັ່ງກ່າວຍັງໄດ້ນຳເທັກໂນໂລຊີ ແລະ ນະວັດຕະກຳໃໝ່ເຂົ້າມາຊ່ວຍໃນທຸກຂະບວນການ, ບໍ່ວ່າຈະເປັນ AI, OCR, Big Data ແລະ IoT ເຂົ້າໃນການປະຕິບັດວຽກ, ສ້າງລາຍງານການວິເຄາະຂໍ້ມູນ ເພື່ອສະໜັບສະໜູນການຕັດສິນໃຈໃນການວາງນະໂຍບາຍທາງການເງິນ ແລະ ຫຼຸດຜ່ອນການໃຊ້ແຮງງານເກີນຄວາມຈຳເປັນ. ຜົນປະໂຫຍດຂອງການນຳໃຊ້ລະບົບ ເພີ່ມປະສິດທິພາບໃນການຄຸ້ມຄອງການຈັດເກັບລາຍຮັບໃຫ້ຖືກຕ້ອງ, ຊັດເຈນ, ໂປ່ງໃສ, ສະຫຼຸບລາຍງານໃຫ້ທັນສະພາບການ ແລະ ສາມາດກວດສອບໄດ້, ສະກັດການຮົ່ວໄຫຼຂອງລາຍຮັບ, ເພີ່ມປະສິດທິພາບການເກັບລາຍຮັບ, ຫຼຸດຂັ້ນຕອນ ແລະ ໄລຍະເວລາການກວດກາສິນຄ້າເພື່ອກວດປ່ອຍຢ່າງມີປະສິດທິພາບຍິ່ງຂຶ້ນ, ຊ່ວຍໃນການສົ່ງເສີມການຄ້າລະຫວ່າງປະເທດ ແລະ ປົດລັອກອຸປະສັກທາງດ້ານການຄ້າ ແລະ ການຂົນສົ່ງຂອງ ສປປ ລາວ, ເພີ່ມຄວາມສາມາດການແຂ່ງຂັນທາງດ້ານການຄ້າຊາຍແດນຂອງ ສປປ ລາວ ໃນລະດັບສາກົນ ເພື່ອດຶງດູດການລົງທຶນ, ພ້ອມທັງສ້າງຄວາມເຊື່ອໝັ້ນໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ການໃຊ້ງານຂອງລະບົບພາສີທັນສະໄໝລວມສູນ Smart Customs. ໜຶ່ງ, ຜູ້ປະກອບການຕ້ອງແຈ້ງພາສີລ່ວງໜ້າຢ່າງໜ້ອຍ 24 ຊົ່ວໂມງ, ໂດຍມີເອກະສານປະກອບຫຼັກໆ ຄື ເອກະສານຂົນສົ່ງ, ໃບອິນວອຍ ແລະ ໃບລາຍການຮີບຫໍ່ສິນຄ້າ. ຈາກນັ້ນ, ລໍຖ້າເຈົ້າໜ້າທີ່ພາສີຈະກວດກາເພື່ອອະນຸມັດ ຫຼື ປະຕິເສດເອກະສານໃນການແຈ້ງພາສີໂດຍສັງເຂບລ່ວງໜ້າ. ສອງ, ຫຼັງຈາກເຈົ້າໜ້າທີ່ພາສີອະນຸມັດເອກະສານແລ້ວ, ລົດສາມາດຜ່ານເຂົ້າມາໃນດ່ານຜ່ານລະບົບ Gate Center ເພື່ອໃຫ້ມີການບັນທຶກຂໍ້ມູນລົດເຂົ້າອອກ ແລະ ການຊັ່ງນ້ຳໜັກ. ສາມ, ທີ່ Gate Center ມີການນຳໃຊ້ເຕັກໂນໂລຊີ OCR ເຂົ້ານຳໃຊ້ໃນການກວດຈັບປ້າຍລົດ ແລະ ເລກຕູ້ຄອນເທນເນີ ແລ້ວແປງຂໍ້ມູນຮູບພາບເປັນຂໍ້ມູນເອເລັກໂຕນິກ ເພື່ອນຳສົ່ງເຂົ້າສູ່ລະບົບ. ສີ່, ຂັ້ນຕອນການຄຸ້ມຄອງຂໍ້ມູນການສາຍແສງ ໂດຍຜ່ານການບໍລິຫານຄວາມສ່ຽງ. ຫ້າ, ບໍລິຫານຈັດການສາງ ແລະ ຄຸ້ມຄອງສາງ, ລາຍງານສະຖານະສິນຄ້າພາຍໃນສາງແບບລວມສູນ. ຫົກ, ລະບົບສາຍລັອກຄອນເທນເນີແບບເອເລັກໂຕນິກ E-Seal ຄຸ້ມຄອງສິນຄ້າພາຍໃນຄອນເທນເນີ ມີ GPS ໃນຕົວ ແລະ ຕິດຕາມການເດີນທາງຂອງຍານພາຫະນະແບບທັນທີທັນໃດ Real Time. ລະບົບ Smart Customs ຈະເຂົ້າມາຊ່ວຍເພີ່ມປະສິດທິພາບໃນຄຸ້ມຄອງຈັດເກັບລາຍຮັບ ແລະ ຊ່ວຍການບໍລິຫານຄວາມສ່ຽງຂອງພາສີໃຫ້ລວມສູນ, ເພີ່ມປະສິດທິພາບ, ຊັດເຈນ, ໂປ່ງໃສ, ສະຫຼຸບລາຍງານທັນສະພາບການ ແລະ ກວດສອບໄດ້. ນີ້ເປັນພຽງແຕ່ບັນດາໂມດູນໃນໄລຍະທຳອິດທີ່ເປັນບາດກ້າວອັນສຳຄັນໃນການວາງພື້ນຖານໃຫ້ແກ່ລະບົບພາສີຂອງ ສປປ ລາວ. ການພັດທະນາ Smart Customs ຈະສືບຕໍ່ພັດທະນາໂມດູນເພີ່ມເຕີມໃຫ້ຄົບ 19 ໂມດູນ ເພື່ອຄອບຄຸມທຸກວຽກງານຂອງກົມພາສີ ເຊັ່ນ ໂມດູນຮອງຮັບຜູ້ແຈ້ງພາສີ AEO, ໂມດູນການກວດສອບພາຍຫຼັງການເສຍພາສີ PCA, ໂມດູນຄຸ້ມຄອງສິນຄ້າທາງອອນລາຍ E-commerce ແລະ ໂມດູນອື່ນໆ, ພ້ອມທັງນຳໃຊ້ເຕັກໂນໂລຊີຂັ້ນສູງ ແລະ ປັນຍາປະດິດ ເປັນເຄື່ອງມືເຂົ້າມາຊ່ວຍໃນວຽກງານຂອງພາສີ ເພື່ອຫັນເປັນ Smart Customs ໃຫ້ເປັນ AI Customs. ລະບົບພາສີທັນສະໄໝລວມສູນ Smart Customs ສະດວກ, ຊັດເຈນ, ໂປ່ງໃສ ແລະ ສາມາດກວດສອບໄດ້.